ສະບາຍດີພີ່ນ້ອງ, ດຽວນີ້ຄູນ້ອຍກະມາຮອດຢູ່ໂຮງຮຽນແລ້ວ, ກຳລັງຊິໄປເກັບຜັກ ແລ້ວກໍຊິໄປເບິ່ງໜອງປາຢູ່ຂອງພີ່ນ້ອງຢູ່ທາງບ້ານຄູນ້ອຍມາສອນນີ້. ເສັ້ນທາງຍ່າງມາ ຕາຍ ຄວາມດອຍ. ດຽວຊິໃຫ້ທຸກຄົນເບິ່ງເສັ້ນທາງ. ໂອ້ຍ ມີແຕ່ດອຍ ດອຍ ດອຍ ພີ່ນ້ອງ. ດຽວກໍຈະຍ່າງລົງໄປ. ໜອງປາກໍຢູ່ໃຕ້ພຸ້ນແຫຼະ ຢູ່ໃຕ້ພຸ້ນ. ມັນມີນ້ຳຫ້ວຍໜ້ອຍໜຶ່ງ ຈົກ. ປາ ດອກແຄມ ນີ້ ຊ່ວງນີ້ເຂົາເຈົ້າກຳລັງເກັບດອກແຄມຂາຍ ໂລໜຶ່ງ 1500. ຢູ່ບ່ອນອື່ນຈັກໂລເທົ່າໃດກໍບໍ່ຮູ້ ແຕ່ວ່າຢູ່ທາງເຮົາແມ່ນໂລໜຶ່ງ 1500. ນີ້ ທຳມະຊາດ ຍັງມີນ້ຳໝອກຢູ່ ແບບຈັ່ງໃດວະ ແດດຮ້ອນຢູ່ ແຕ່ວ່າຟ້າອາກາດມັນຍັງໜາວໆຢູ່ຫັ້ນນະ. ຊ່ວງນີ້ຊາວບ້ານເຂົາຂຸດມັນຕົ້ນແລ້ວ ແລ້ວກໍເລີ່ມອີປູກມັນຕົ້ນໃໝ່ອີກ. ຂຸດຂາຍແລ້ວ ແລ້ວກໍປູກໃໝ່. ມັນຕົ້ນກໍໂລໜຶ່ງ ພັນເທົ່າໃດວະ 1200. ຖ້າແມ່ນເງິນໄທກໍ ເງິນບາດກໍແມ່ນ 400 ບາດ. ບໍ່ແມ່ນ ພີ່ນ້ອງ ບໍ່ແມ່ນ 400 ບາດ 4 ບາດ. ນີ້ ອັນນັ້ນກໍເປັນສວນໄຮ່ມັນຕົ້ນຂອງຊາວບ້ານ. ອາຊີບຫຼັກເຂົາເຈົ້າເຮັດ ອາຊີບຫຼັກຂອງເຂົາເຈົ້າກໍແມ່ນເຮັດໄຮ່ ແລ້ວກໍເຮັດສວນມັນຕົ້ນ ແລ້ວກໍເກັບຊາຂາຍ. ຢູ່ເທິງດອຍນີ້ເຂົາເຈົ້າເຮັດຊາພັນປີ ເກັບຊາພັນປີຂາຍໂລໜຶ່ງ 25,000 ກີບ. 25,000 ກີບກະເທົ່າໃດວະ? 30 ບາດ 15,000 25 ໄລ່ເງິນບາດບໍ່ເປັນແລ້ວ. ນີ້ ຂີ່ລົດລົງມາກໍບໍ່ໄດ້ດອກ ທາງມັນດອຍ ມັນຊັນໂພດ ຂີ້ຢ້ານ. ທາງຢູ່ນີ້ມັນທາງດິນນະ ບໍ່ຄືທາງຢູ່ທາງເທດສະບານພູທະເບີກໃດ ແມ່ນທາງຍາງ ຄືດອຍກໍຂຶ້ນໄປໄດ້. ຍ່າງລົງໄປອີກປະມານ 2 ນາທີ 3 ນາທີກໍຮອດບ່ອນໜອງປາກັບສວນໝາກໄມ້. ໂອ້ຍ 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 ອຸ້ຍ ດຽວມັນຈິລົ້ມ. ນີ້ພີ່ນ້ອງ ມາຮອດແລ້ວໜອງປາ ກຳລັງດຸດ ຍັງບໍ່ໄດ້ປ່ອຍປາໃສ່ເທື່ອ. ອັນນີ້ເປັນໜອງປາຂອງອ້າຍເຂົາ. ນີ້ ມັນຍັງບໍ່ມີນ້ຳ. ມີສອງໜອງ ໜອງນີ້ກໍຍັງບໍ່ປ່ອຍປາເທື່ອ ກຳລັງປ່ອຍນ້ຳໃສ່. ນີ້ມີນ້ຳຫ້ວຍນ້ອຍໆ. ຊິປຸເຂົາເອີ້ນ ເອົາໄຂ່ຊິປຸ ເຮີ້ຍ. ວ້າວ ພີ່ນ້ອງ. ຢູ່ໜອງປານີ້ກໍຈະມີຕົ້ນໝາກມີນີ້ ຕົ້ນຢາງ ແລ້ວກໍຕົ້ນໝາກລຳໄຍ. ນີ້ເຮົາກໍມາຮອດຢູ່ບ່ອນອັນຖຽງ ມີຕົ້ນໝາກນັດ ໝາກນັດເປັນແບບທຳມະຊາດ. ມີຕົ້ນໝາກມ່ວງ ແລ້ວກໍຕົ້ນໝາກສີດານີ້ ຕົ້ນໝາກສີດາ. ອັນນີ້ຕົ້ນໝາກເງາະ. ທາງນີ້ກໍແມ່ນຖຽງ ຕູບໜອງປາຕັ້ງໄວ້ ເວລາເຮົາມາໜອງປາ ເຮົາກໍມາພັກຢູ່ນີ້. ນີ້ ເຮັດເປັນສອງຊັ້ນ ຫຼືວ່າມານອນ ຖ້າເວລາເຮົາປ່ອຍປາໃສ່ໜອງປາ ກໍມານອນຢູ່ນີ້ກໍໄດ້. ເຮັດຂັ້ນໄດຂຶ້ນໄປ. ໂອ້ ຢູ່ໃນ ເປັນຕານອນແທ້ຫວາ ນີ້. ດຽວຄູນ້ອຍຊິຍ່າງໄປທາງໃຕ້ພຸ້ນ. ສວນກໍຊິຕຶບໆແດ່ ເພາະວ່າມັນບໍ່ໄດ້ຖາງຫຍ້າ. ມີຕົ້ນໝາກລຳໄຍ, ລິນຈີ່, ໝາກເງາະ ແລ້ວກໍໝາກມ່ວງ, ຕົ້ນກ້ວຍກໍມີ, ກົກກ້ວຍ, ໝາກນັດ ແລ້ວກໍຕົ້ນຊາ, ຕົ້ນຢາງປົນກັນ ເປັນສວນໝາກໄມ້ປະສົມປະສານ. ນີ້ ຕົ້ນກ້ວຍ ອັນນັ້ນແມ່ນຕົ້ນກົກກ້ວຍທີ່ເຮົາປູກ ກິນໝາກກ້ວຍ. ນີ້ກໍທາງຍ່າງໄປໜອງປານ້ອຍໆ ມີບ່ອນອັນ ມີນ້ຳກິນແດ່. ດຽວຄູນ້ອຍຈະກິນນ້ຳໃຫ້ເບິ່ງ. ໂອ້ ມີຕົ້ນຜັກລະແດ່ ພີ່ນ້ອງ ຕົ້ນຜັກລະ. ນີ້ກໍຕົ້ນໝາກຍົມ ມີຫຼາຍຢ່າງພີ່ນ້ອງ. ຕົ້ນມະຂາມກໍມີຢູ່ພຸ້ນ. ນີ້ໜອງປານ້ອຍຢູ່ໃຕ້ພຸ້ນ. ດຽວຄູນ້ອຍຈະຍ່າງລົງໄປ. ພີ່ນ້ອງ ຄູນ້ອຍຍ່າງມາແລ້ວເຫັນໝາກໜ່ວຍໜຶ່ງເນາະ. ດຽວຈະໃຫ້ເບິ່ງນີ້ ມັນເປັນໝາກ ເປັນຢູ່ປ່າ ເປັນທຳມະຊາດ. ໝາກໂຕນີ້ແມ່ນ ຖ້າແມ່ນຄົນຊົນເຜົ່າຄູນ້ອຍເນາະ ເຂົາເຈົ້າຊິເກັບມາ ມັນຈະມີຢູ່ໃນປ່າໃຫຍ່ ມີຕົ້ນໄມ້ໃຫຍ່ ເຂົາເຈົ້າໄປເກັບມາ ເກັບມາແລ້ວກໍເອົາມາ ອັນ ຟັກໆໆ ແລ້ວກໍມາຕົ້ມ ສາມາດຍ້ອມເຄື່ອງ ຫຼືວ່າເສື້ອຜ້າທີ່ເຮົານຸ່ງໄດ້. ຖ້າວ່າເຮົາເອົາໝາກໂຕນີ້ນະ ມາຕົ້ມຍ້ອມເສື້ອຜ້າ ມັນຈະກິ່ນດີເນາະ. ແຕ່ວ່າຕ້ອງເປັນເສື້ອຜ້າອັນສີດຳ ເປັນຊຸດຊົນເຜົ່າ ຄືອັນຊຸດຊົນເຜົ່າຄູນ້ອຍໃສ່ຫັ້ນນະ ໂຕນັ້ນລະຈຶ່ງສາມາດເອົາໝາກໂຕນີ້ມາຍ້ອມໃສ່. ແປກດີບໍ່ພີ່ນ້ອງ ເຄີຍເຫັນບໍ່ນີ້? ມັນເປັນໝາກ ເປັນໝາກແບບນີ້. ຖ້າວ່າຢູ່ໃນປ່າໃຫຍ່ແມ່ນມັນຈະມີຫຼາຍໝາກ ເຮົາກໍໄປເກັບມາເນາະ. ແຕ່ວ່າອັນນີ້ຄູນ້ອຍຍ່າງມາແລ້ວບັງເອີນເຫັນ ເຫັນໄດ້ໜ່ວຍດຽວ ມັນຕົກຢູ່ພື້ນ ຄູນ້ອຍກໍເລີຍເກັບມາ. ດຽວຊິປາດຢູ່ໃນໃຫ້ເບິ່ງ. ພາສາລາວເອີ້ນວ່າໝາກອີ່ຫຍັງ ຄູນ້ອຍກໍບໍ່ຮູ້ ແຕ່ວ່າພໍ່ຄູນ້ອຍລາວຮູ້ວ່າເອີ້ນວ່າໝາກຫຍັງເນາະ. ຄູນ້ອຍຮູ້ແຕ່ຊື່ຊົນເຜົ່າ ອັນຄູນ້ອຍເອີ້ນຫັ້ນນະ ຖ້າແມ່ນພາສາຊົນເຜົ່າ ຄູນ້ອຍຈະເອີ້ນວ່າ ຕຸງຢ່າງ ຕຸງຢ່າງໂຢ ຕຸງຢ່າງໂຢ. ພາສາລາວຄູນ້ອຍກໍບໍ່ຮູ້ ເພາະວ່າຄູນ້ອຍກໍເປັນຄົນຊົນເຜົ່າແດ່ ບໍ່ຄ່ອຍຮູ້ພາສາລາວປານໃດດອກ ພໍເວົ້າໄດ້ຢູ່ ບໍ່ເກັ່ງ ບໍ່ໄດ້ຮູ້ໝົດທຸກຢ່າງ. ຜ້າດຳ. ຢູ່ໃນມັນໜາວ. ຖືກໄມ້ປັກ. ນີ້ ເປັນເນື້ອຄືມັນຝຣັ່ງ ກິນຄືຊິແຊບເນາະ. ກິນບໍ່ໄດ້ ບໍ່ແມ່ນແນວກິນນີ້. ສັບຫຼິ້ນ. ດຽວຄູນ້ອຍຊິປູກຜັກກ່ອນ. ເຊັກເບິ່ງ ເຊັກເບິ່ງ ເບິ່ງໄດ້ບໍ່? ອັນນີ້ເອີ້ນວ່າຜັກຫຍັງຫວາ? ຄິດບໍ່ອອກ ລືມແລ້ວ. ໂອ້ຍ ພີ່ນ້ອງ ຄິດອອກແລ້ວ ຜັກແພ້ວ. ນີ້ ມີຜັກນຳແດ່ນີ້ ບັກງາມໆ ພີ່ນ້ອງ. ເກັບຈ້ຳແຈ່ວກິນກໍແຊບ ຫຼືວ່າກິນກັບລາບ ເພາະວ່າມັນເປັນທຳມະຊາດເລີຍໂຕນີ້ນະ. ສ່ວນຫຼາຍຄົນຊົນເຜົ່າອາຄາເຂົາເຈົ້າກິນຈຽງເນາະ ເຂົາເຈົ້າຊິເອົາຜັກນ້ຳໂຕນີ້ນະ ເອົາໄປເກັບໄປຈ້ຳແຈ່ວ ຫຼືວ່າກັບລາບ ລາບອີ່ຫຍັງກໍໄດ້. ຫອມແຊບ ຜູ້ໃດຢາກຊີມລະມາເດີພີ່ນ້ອງ. ນີ້ ດຽວຈະໃຫ້ເບິ່ງ ນີ້ເປັນບັກງາມໆ ພີ່ນ້ອງ. ນີ້ມີຜັກກາດແດ່ ແມ່ປ້າເພິ່ນມາປູກໃສ່. ມີກໍບໍ່ມີຫຼາຍດອກ ນີ້ ຜັກໜ້ອຍໜຶ່ງ ດຽວຄູນ້ອຍກໍຈະເກັບໄປ. ກໍມີຜັກກູດແດ່ ນີ້ຜັກກູດ. ໂອ້ໂຫ ຢຽບຢູ່ໃສກໍນ້ຳອອກ ນ້ຳຍ້ອຍ. ນ້ຳອັນນີ້ນີ້ມັນຈະອອກມາບ່ອນນະ ກົກກ້ວຍນີ້ນະ ຕົ້ນກົກກ້ວຍນີ້ ກໍມີໃບຕອງ. ດຽວຄູນ້ອຍເກັບຜັກກູດ. ນີ້ ຜັກກູດ ຜັກກູດ. ມັນບໍ່ມີຫຼາຍ ຜັກກູດກໍໄດ້ໜ້ອຍດຽວ. ອັນນີ້ແມ່ນໃບຕອງ ໃບຕອງເຮົາເອົາມາຫໍ່ເຂົ້າຕົ້ມນີ້ ເຂົ້າຕົ້ມມັດ ໃສ່ໃບຕອງໂຕນີ້. ໃບຕອງມັນຈະມີສອງຊະນິດ ສາມຊະນິດນະ ໃບຕອງແບບນີ້. ອັນນີ້ແມ່ນຊະນິດທີໜຶ່ງ ແມ່ນໃບຕອງແບບນີ້ ເຮົາຫໍ່ຫາເຂົ້າຕົ້ມແລ້ວມັນຈະບໍ່ຂິວເນາະ. ມີຊະນິດໜຶ່ງມັນຈະຂິວ ຕອງແບບນີ້. ພີ່ນ້ອງ ອັນນີ້ກໍເປັນໜອງປາ ໜອງປານ້ອຍໆນີ້ ມັນມີນ້ຳລົ້ນມາໜ້ອຍໜຶ່ງ ເປັນໜອງໜ້ອຍໜຶ່ງ ກໍເລີຍວ່າເອົາປາມາປ່ອຍໃສ່ປະມານ 10-20 ໂຕນີ້ແຫຼະ. ມັນຍັງບໍ່ໃຫຍ່ເທື່ອ ຍັງນ້ອຍໆນີ້. ລ້ຽງປາແບບທຳມະຊາດ. ໂອ້ ພີ່ນ້ອງ ຢູ່ຫັ້ນມີໝາກປີ ດຽວຊິຕັດເອົາ. ຕັດອອກເບິດນີ້. ອັນນີ້ໂຕອີ່ຫຍັງວະ? ນີ້ພີ່ນ້ອງ ປາ ປານິນຫົວໃຫຍ່. ໂອ້ຍ ບໍ່ມີອາຫານກິນ ກໍເລີຍບໍ່ສ່ຳໃຫຍ່. ປານ້ອຍ ນີ້ໆໆ ປາ ປາ ຕຶດໆ ໄປແລ້ວ. ພີ່ນ້ອງ ອັນນີ້ໂຕຫຍັງວະ? ມີຫຼາຍສຸດເລີຍ ນີ້. ຫຶ? ປູກທາງນັ້ນ. ຕ້ອງໄດ້ຖາງຫຍ້າກ່ອນຈຶ່ງປູກໄດ້. ປູກທາງໄດ້ ຕາຍໝົດແລ້ວ. ປາດໝູນ. ມາໃກ້ໆເນາະ ຊຸມບ່ອນນີ້ນີ້. ວິທີປູກຂອງຄົນນ້ອຍກໍເຮັດແບບນີ້. ຢູ່ນີ້ມັນດິນປຽກຢູ່ແລ້ວ ບໍ່ຈຳເປັນຫົດນ້ຳ. ປູກແລ້ວ ຄູນ້ອຍໄປກິນນ້ຳກ່ອນ. ໂຕສຸດທ້າຍ. ຊິໃສ່ໃບຕອງອັນນີ້ ຕັກນ້ຳກິນ. ເຫັນ. ນ້ຳໃສໆ. ເກັບຜັກເນາະ. ພີ່ນ້ອງເຄີຍເຫັນບໍ່ ຜັກອັນນີ້ ກ້ານມັນຈະເປັນສົ້ມໆ ເອົາມາຕຳກິນກໍໄດ້ ຫຼືວ່າມາແກງໃສ່ປາ ແຊບ. ປູກຢູ່ບ່ອນມີນ້ຳ ມັນຈະງາມ. ຍ່າງຊຸ່ມໆ ເກັບຜັກກາດ. ນັ່ງລົງໄປ. ໄດ້ຜັກກູດ ໄດ້ຜັກກາດ ໄດ້ຜັກອັນສົ້ມໆ. ປີສອງໜ່ວຍ. ເກັບ ໄປ. ພີ່ນ້ອງ ສຳລັບຄລິບນີ້ກໍ ຄູນ້ອຍກໍຊິປິດຄລິບແລ້ວ. ຂໍໃຫ້ທຸກຄົນ ພີ່ນ້ອງທຸກຄົນໃຫ້ກຳລັງໃຈຄູນ້ອຍ ແລ້ວກໍຝາກຕິດຕາມ ກົດໄລກົດແຊໃຫ້ຄູນ້ອຍເດີ ແລ້ວກໍຂອບໃຈ FC ໝົດທຸກຄົນທີ່ເຂົ້າມາຕິດຕາມຄູນ້ອຍ. ສຳລັບຄລິບນີ້ກະສ່ຳນີ້ກ່ອນ ຄູນ້ອຍກໍຈະກ່າວຄຳວ່າສະບາຍດີ.